ສຽງ ບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1. ບົດທີ 25 ເວົ້າກ່ຽວກັບເຄີຍ ແລະ ເລື້ອຍໆ. ຂໍ້ 2 ບົດເລື່ອງທີ່ນຳໃຊ້ເລື້ອຍໆ ແລະ ບໍ່ເຄີຍ. ບົດເລື່ອງ ການເອົາໃຈໃສ່. ທຸກໆມື້ກ່ອນທີ່ອ້າຍຂອງບຸນທົງນຸ່ງເຄື່ອງ, ລາວຈະທຸ່ງເສື້ອຂອງລາວ. ເປັນຫຍັງອ້າຍຈຶ່ງເຮັດແນວນັ້ນເລື້ອຍໆ? ນ້ອງບໍ່ເຄີຍເຫັນຫຍັງຕົກອອກມາ. ອ້າຍເຄີຍເຫັນແມງມຸມໃນເສື້ອ, ຢ້ານຖືກແມງມຸມກັດ. ນ້ອງກໍຢ້ານຖືກແມງມຸມກັດຄືກັນ. ທຸກໆມື້ກ່ອນທີ່ອ້າຍຂອງບຸນທົງອອກໄປນອກ, ລາວຖູແຂ້ວ. ເປັນຫຍັງອ້າຍຈຶ່ງຖູແຂ້ວເລື້ອຍໆ? ເພາະວ່າເປັນການຮັກສາແຂ້ວ. ບາງເທື່ອນ້ອງກໍລືມຖູແຂ້ວ, ແຕ່ບໍ່ເຄີຍເປັນຫຍັງ. ບໍ່ເຄີຍບໍ? ບໍ່ແມ່ນຕິ? ນ້ອງເຄີຍເຈັບແຂ້ວຢູ່. ໂອ້ ແມ່ນແລ້ວ, ນ້ອງລືມ. ທຸກໆມື້ເມື່ອອ້າຍຂອງບຸນທົງອອກໄປນອກ, ລາວໃສ່ເກີບ. ເປັນຫຍັງອ້າຍຈຶ່ງໃສ່ເກີບເລື້ອຍໆ? ເພາະວ່າເກີບຮັກສາຕີນ. ນ້ອງມັກຍ່າງຕີນເປົ່າ, ແຕ່ບໍ່ເຄີຍເປັນຫຍັງ. ບໍ່ເຄີຍບໍ? ບໍ່ແມ່ນຕິ? ຕີນນ້ອງເຄີຍຖືກແກ້ວບາດ. ໂອ້ ແມ່ນແລ້ວ, ນ້ອງລືມ. ທຸກໆມື້ກ່ອນທີ່ອ້າຍຂອງບຸນທົງໃສ່ເກີບ, ລາວຊິຍົກເກີບຂຶ້ນເຄາະໆໃສ່ກັນ. ເປັນຫຍັງອ້າຍຈຶ່ງເຮັດແນວນັ້ນເລື້ອຍໆ? ນ້ອງບໍ່ເຄີຍເຫັນຫຍັງຕົກອອກມາ. ແຕ່ອ້າຍເຄີຍເຫັນແມງງອດຢູ່ໃນເກີບ, ຢ້ານຖືກແມງງອດຕອດ. ນ້ອງກໍຢ້ານຖືກມັນຕອດຄືກັນ.